ສະບາຍດີ. ນີ້ຄືໂຮງຮຽນ ມສ ວຽງຈັນເນາະ ເຊິ່ງວ່າມີຫຼາຍຊື່ຂະໜາດ ຕອນປົດປ່ອຍ ຕອນກ່ອນປົດປ່ອຍເພິ່ນເອີ້ນລິເຊວຽງຈັນເນາະ ຫຼັງຈາກປົດປ່ອຍມາແລ້ວ ເພິ່ນໃສ່ຊື່ໂຮງຮຽນອຸດົມວຽງຈັນເນາະ. ມາໄລຍະໜຶ່ງແລ້ວປ່ຽນເປັນ ມສ ວຽງຈັນ ມາມັດທະຍົມສົມບູນວຽງຈັນນີ້ເນາະ ມາຮອດປັດຈຸບັນນີ້ຄັບ ເຊິ່ງແອດມິນໄດ້ຮຽນຢູ່ນີ້ແຫຼະເນາະ ສະໄໝນັ້ນ ສະໄໝອຸດົມວຽງຈັນພຸ້ນແຫຼະ ສະໄໝຮ້ອງເພງທຸ່ມໆ ເອົາໃຫ້ງານຂຸດຄອງເໝືອງໄດ້ແລ້ວຈາກລາວພຸ້ນແຫຼະ ນຳພຸ້ນ ຢູ່ໃກ້ໆກັບ ເປັນໂຮງຮຽນທີ່ຄ້າຍໆວ່າເປັນແລນມາກຂອງນະຄອນຫຼວງວຽງຈັນ ຂອງປະເທດລາວເລີຍແຫຼະ ວ່າເຈົ້ານາຍລະບອບເກົ່າລະບອບໃໝ່ ແມ່ນຮຽນ ສ່ວນຫຼາຍແມ່ນຮຽນອອກຈາກນີ້ນະ ສ່ວນຫຼາຍມັນອອກຈາກນີ້ແຫຼະເນາະ. ປັດຈຸບັນນີ້ເປັນໂຮງຮຽນ ໂຮງຮຽນນີ້ເປັນໂຮງຮຽນທີ່ເປັນ ມສ ທີ່ລະບຽບເຄັ່ງທີ່ສຸດນີ້ ເດັກນ້ອຍບໍ່ສາມາດເອົາມືຖືເຂົ້າຮຽນໄດ້. ເຂົ້າມາແຕ່ເຊົ້າໂຮງຮຽນນະ ກາຍ 7 ໂມງເຄິ່ງເຂົາປິດປະຕູເຂົ້າ ກະເປັນລະບຽບເຄັ່ງຢູ່ນຳ. ບາງພໍ່ແມ່ບາງຄົນກະຈົ່ມວ່າອັນເຄັ່ງ ແຕ່ວ່າມັນເປັນການຝຶກລະບຽບໃຫ້ເດັກນ້ອຍເນາະ. ແອດມິນກະເຫັນໃຈ ກະເຫັນດີນຳ ມັນເປັນການຝຶກລະບຽບໃຫ້ເດັກນ້ອຍ ມີລະບຽບວິໄນເນາະ. ຖ້າວ່າມາຕອນຊ່ວງອັນນ່າ ເຂົ້າໂຮງຮຽນນີ້ ແຕ່ວ່າລົດຕິດນະ ມີແຕ່ລົດໃຫຍ່ມາສົ່ງລູກຂອງຫຼານ ລົດຕິດ. ເວລາເຂົ້າກັບເວລາເລີກນີ້ລົດຕິດ ແຖວນີ້ລົດຕິດອີ່ຫຼີນີ້ ລົດຫຼາຍອີ່ຫຼີນີ້. ແລ້ວມັນກໍໃກ້ກັບອະນຸສາວະລີເນາະ ອະນຸສາວະລີ ຫຼືວ່າແຕ່ກີ້ລະບອບເກົ່າເພິ່ນເອີ້ນອະນຸສາວະລີ ແຕ່ມາລະບອບໃໝ່ເພິ່ນເອີ້ນປະຕູໄຊເນາະ. ເດັ່ນສະຫງ່າຢູ່ກາງນີ້ ອັນນີ້ມັນສະຫະປະຊາຊາດ ແຕ່ເກົ່າເປັນຫໍພັກຄູສະຫະປະຊາຊາດ. ມີຕົ້ນ ອັນນ່າ ຕົ້ນມະຂາມ ຕົ້ນຫຍັງ ຕົ້ນກະຖິນ ຕົ້ນກະຖິນຍັກ. ເບິ່ງໄກໆຄືຕົ້ນອັນອື່ນ ແຕ່ວ່າເຂົ້າໄປເບິ່ງໃກ້ໆເປັນຕົ້ນກະຖິນຍັກ ເຊິ່ງວ່າມີຕົ້ນດຽວນີ້ແຫຼະ ທີ່ແອດມິນເຫັນນະ ຫຼືວ່າຊິມີບ່ອນອື່ນບໍ່ຮູ້. ຕົ້ນກະຖິນຍັກຂອງສະໄໝຝຣັ່ງປູກພຸ້ນແຫຼະ ເພິ່ນກໍເລີຍບໍ່ຕັດເນາະ. ແຕ່ເກົ່າມັນເປັນໂຮງຮຽນ ອັນນ່າ ເປັນຫໍພັກຂອງຄູອາຈານ ເພິ່ນມອບໃຫ້ເປັນ ໃຫ້ອົງການສະຫະປະຊາຊາດເພິ່ນສ້າງຕຶກຢູ່ນີ້ເນາະ. ຂ້າງວັດທາດຝຸ່ນເລີຍ. ນີ້ງາມບໍ່? ຄິດຮອດຫວາ? ຄິດຮອດບ້ານບໍ່? ຜູ້ທີ່ຢູ່ ຜູ້ຢູ່ໄກນະ ຄິດຮອດບ້ານບໍ່? ເວົ້າຫຍອກເດີ. ນີ້ຄືວ່ານັກທ່ອງທ່ຽວບໍ່ມາກໍມາຢູ່ເນາະ ເກົາຫຼີນີ້ ສາວເກົາຫຼີ ກໍຍັງມີຢູ່ເດ້ ແຕ່ເລີ່ມມີແລ້ວນັກທ່ອງທ່ຽວກໍໄດ້. ນີ້ອົງການສະຫະປະຊາຊາດ. ຕົ້ນໝາກນົມ ໂອ້ ນັກທ່ອງທ່ຽວໄທ. ອັນນີ້ແມ່ນສຳນັກງານນາຍົກລັດຖະມົນຕີ ຫຼືວ່າເອີ້ນອີກຊື່ໜຶ່ງວ່າ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຫຼືເອີ້ນອີກຊື່ໜຶ່ງວ່າ ອັນນ່າ ທຳນຽບລັດຖະບານຫັ້ນນະເນາະ. ມັນເອີ້ນຫຼາຍຊື່ ກໍເລີຍຊິເອົາຊື່ເປັນທາງການ ຈະເອົາຊື່ຕົວໃດເປັນຊື່ທາງການ ງົງໆຢູ່ນີ້ເນາະ. ຖາມທາງຍ່າງແລ້ວແຖວ ເດ້ ນັກທ່ອງທ່ຽວກໍຫຼາຍຢູ່ເດ້ນີ້ ບໍ່ມີ. ກະຊວງຍຸຕິທຳເກົ່າເນາະ ແຕ່ວ່າເຮັດຫຍັງບໍ່ຈັກ ອັນນີ້ ຫ້າງແລ້ວເດ້. ໂອ້ ແຕກໄປແລ້ວແຖວນີ້ ໂອ້ ເສຍດາຍ. ນີ້ໃກ້ວັນນັກທ່ອງທ່ຽວໄທບໍ່ມາ. ນີ້ວັນທີ 5 ເດືອນ 3 ເນາະ ທີ່ແອດມິນເຮັດຖ່າຍຄລິບ. ໂອ້ ໄດ້ຮູບລວມນີ້ແຫຼະ ເອົາໃຫ້ເພື່ອນຊົນຄືນ. ແຕ່ວ່າແບນຍັງມາຢູ່ເນາະ ມັນເປັນຂ່າວລວງກັນ ເວລາຮັບຂ່າວ ຕ້ອງໄດ້ໃຊ້ວິຈາລະນະຍານດູເບິ່ງເດີວ່າແມ່ນຄວາມຈິງບໍ່ ມີສ່ວນໜຶ່ງແບນ ມີສ່ວນໜຶ່ງບໍ່ແບນ ສ່ວນໜຶ່ງຄ່ອຍມາ ເພາະມັນມີເລື່ອງອັນນັ້ນ ດຣາມາແບບ ໂອ້ຍ ບໍ່ຄວນເອົາມາອັນນັ້ນນະເນາະ. ນີ້ເຫັນບໍ່ ນັກທ່ອງທ່ຽວຫຼາຍ ຈາກໄທ ຈາກຝຣັ່ງ ຈາກເກົາຫຼີ. ຂາຍເຄື່ອງຊູເວເນຍຫຼາຍ ເຄື່ອງທີ່ລະລຶກຫຼາຍ. ໂອ້ ມີຮູບຊ້າງອີກ ພະ. ໂອ້ ມື້ນີ້ເພິ່ນບໍ່ເປີດນ້ຳພຸເນາະ ໜ້າຈະເປີດຊ່ວງວັນອາທິດ. ຊ່ວງວັນອາທິດໜ້າຈະເປີດນ້ຳພຸເນາະ. ໂອ້ ເສຍດາຍ ແຂກຄົນມາເປີດນ້ຳພຸພໍໄປ. ນີ້ນ້ຳພຸ ຝຣັ່ງຫຼາຍເນາະ. ແຕ່ກີ້ແອດມິນຮຽນຢູ່ ມທ ວຽງຈັນ ອຸດົມວຽງຈັນ ນີ້ກໍມານັ່ງຫຼິ້ນແຖວນີ້ເນາະ ມານັ່ງຫຼິ້ນຢູ່ແຖວນີ້ແຫຼະ ສະໄໝເປັນນັກຮຽນ. ທະຍອຍມາ ນັກທ່ອງທ່ຽວເລີ່ມທະຍອຍມາເນາະ. ເປັນບ່ອນ ເປັນແຫຼ່ງທ່ອງທ່ຽວ. ຖ້າເພິ່ນທຸບໂຕກະຊວງໂຕກະສິກຳ ກະຊວງອັນນັ້ນນີ້ອອກ ກະສິກຳອອກນີ້ ເຮັດເປັນສວນສາທາລະນະ ຊິງາມຕື່ມເລີຍນີ້. ກະຊວງໂຍທາ ກະຊວງກະສິກຳ ກະຊວງອັນນ່າ ກະຊວງຍຸຕິທຳນີ້ຮ້າງແລ້ວ ແຕ່ກະຊວງກະສິກຳຍັງ ກະຊວງໂຍທາຍັງ. ຖ້າສອງສາມກະຊວງນີ້ຍຸບອອກແລ້ວ ເຮັດເປັນອັນນ່າ ສວນນີ້ກໍງາມເດ້ ເພາະວ່າມັນຄ້າຍໆກັບຢູ່ຝຣັ່ງເສດນີ້ແຫຼະ ມັນມີໄອ້ຫໍອັນນ່າ ຊອງເອລີເຊ ແລ້ວກໍມີຫ້ອງວ່າການ ສຳນັກງານປະທານປະເທດ ສຳນັກງານ ນາຍົກລັດຖະມົນຕີນີ້ ສຳນັກງານນາຍົກລັດຖະມົນຕີ ເໝາະຫຼາຍ ງາມຫຼາຍ. ກະຍັງມາເດ້ ກະມີນັກທ່ອງທ່ຽວໄທມາຫຼາຍຢູ່ ແຕ່ວ່າບໍ່ຮູ້ວ່າຍ້ອນເພິ່ນແບນມາສ່ຳນີ້ບໍ່ ຄັນເພິ່ນບໍ່ແບນຊິຫຼາຍກວ່ານີ້ບໍ່ຈັກ ກະບໍ່ຮູ້ເນາະ. ເປັນລົດບັກໃຫຍ່ນະ ເອົາບັດ ຫຼັງຈາກກິນເຂົ້າທ່ຽງແລ້ວ ຄົນມາ. ອໍ ຈີນ ນັກທ່ອງທ່ຽວຈີນ ອໍ ນັກທ່ອງທ່ຽວຈີນນີ້. ເລື່ອງລົດ ເລື່ອງອັນນ່າ ທ່ອງທ່ຽວແລ່ນກັບມາຄຶກຄື້ນຄືເກົ່າ ຄຶກຄື້ນ ເລີ່ມຄຶກຄື້ນແລ້ວເນາະ. ນັກທ່ອງທ່ຽວເຂົ້າມາຫຼາຍ ແຕ່ເກົ່ານີ້ເຕັມແລ້ວ ແຕ່ດຽວນີ້ກໍຍັງ ກໍມີແລ້ວ ແຕ່ວ່າບໍ່ຫຼາຍປານໃດເນາະ. ອາດຊິແມ່ນຍັງເປັນຕອນສວຍຢູ່ ຖ້າເປັນຕອນຄ່ຳຊິແມ່ນຊິເນາະ. ມີຫ້ອງນ້ຳ ມີຮ້ານອາຫານຄັກແນ່ເດ້ ສວນປະຕູໄຊ ເພິ່ນໃສ່ ປະຕູໄຊພາກ ນີ້ເພິ່ນຊື່ເປັນທາງການ. ມີຮ້ານອາຫານຄັກແນ່ເດ້. ກວ້າງເຕີບເດ້ ກວ້າງ. ອາຄານບູຢອງຂອງເກົາຫຼີນີ້ ເປີດສະໄໝ ນີ້ແມ່ນທະນາຄານໂລກເນາະ. ຫ້ອງການທະນາຄານໂລກນີ້ຕັ້ງຢູ່ໃຈກາງ ໃກ້ໆກັບອະນຸສາວະລີປະຕູໄຊເລີຍ.